ຕັດຫຍັງເອີຍ? ໂອ້ຍ ເກັບ ຕັດຜັກອີ່ຕູບໍ່? ເກັບຜັກເກັບຫຍ້າໄວ້ ຜັກອີ່ຕູໄວ້ຕາກ. ຕັດຜັກອີ່ຕູເດີພໍ່ແມ່ພີ່ນ້ອງ ຕາກແດດມ້ຽນ ໄວ້ກິນຍາມໜາວພໍ່ແມ່ພີ່ນ້ອງ. ຜັກອີ່ຕູກໍງາມໆ ຍັງບໍ່ໄດ້ໄປຕະຫຼາດຟອດເວນຈັກເທື່ອ ໄປຊື້ໜໍ່ໄມ້ມາເຮັດໝອກໄວ້ກິນນະພໍ່ແມ່ພີ່ນ້ອງ. ໝອກກໍເອົາໄວ້ຕູ້ແຂງ. ແດດ ແດດ ອາກາດດີຢູ່ ແດດ ແດດລົມ ຕັດຜັກຕັດຫຍ້າແລ້ວ ຖະໜອມອາຫານໄວ້ກ່ອນພີ່ນ້ອງເອີຍ. ຍາມຝົນມາຊິບໍ່ໄດ້ໄປຫາຜັກໄປກິນ ຫຼາຍຂະໜາດ ສວນຂະໜ້ອຍໜຶ່ງ. ຜັກນາງປູ ຜັກອັນນີ້ນະ ຂະແຍງຂະຫຍາງນີ້ນະ ຫຼາຍ ປູກໜ້ອຍໆລະ ຈັ່ງໃດລະ. ຜັກອີເລີດເພິ່ນ ຜັກອັນນ່າ ເຫັດປວກເພິ່ນບໍ່ອອກເນາະ ແຕ່ກ່ອນແຕ່ຄາວຂະນ້ອຍບໍ່ກ້າກິນນະ ອອກດີຄືຫຍັງນີ້ ບັດກິນໄດ້ລະ ໂອ້ຍ ຮອດບໍ່ອອກ. ໂອ້ຍ ໂອ້ຍ ແມ່ນຝົນແນ່ ເວລາຝົນບໍ່ຕົກນີ້ ຝົນບໍ່ຕົກ ມັນກໍບໍ່ອອກ ມັນຕົກແລ້ວມັນຮ້ອນລົງ ມັນຫຼຸດໄປໝົດ ອັນນີ້ແດດມາມີແຕ່ດອກ ມັນມີຕົວມື ຄືບໍ່ທັນ. ເຮືອນຂະນ້ອຍນີ້ສຳບາຍເດ້ພໍ່ແມ່ພີ່ນ້ອງ ເຂົາຕິດດອກໄຟນີ້ ໂອ້ຍ ແຈ້ງດີຄືຫຍັງນີ້. ໄປໃສ່ໝວກກໍບໍ່ເຫັນແລ້ວ ເພິ່ນກໍບໍ່ເຫັນໜ້າເຫັນໜວດເລີຍ. ໂອ້ຍ ໄດ້ຢູ່ເນາະພີ່ນ້ອງ ມັນຮ້ອນ. ຈັກໜ້າສັ້ນໜ້າຍາວ ບໍ່ ເພິ່ນກໍບໍ່ເຫັນເລີຍເວີຍ. ໜ້າຮຽນໆນີ້ແຫຼະ. ເວົ້າແຕ່ຫົວລະຕິ. ອ້າວ ຄວາມຈິງເນາະ ພໍ່ແມ່ພີ່ນ້ອງ ໃສ່ໝວກມັນກໍບໍ່ເຫັນເລີຍ. ຂະນ້ອຍຮ້ອນເດ້ ໝວກອັນນີ້ມັນສ່ຳກະທົບພຸ້ນລະ. ຕັດໝາກສາລີເຊົ້ານີ້ກໍໄດ້ໝໍ້ໜຶ່ງ ຕົ້ມແລ້ວລຽບຮ້ອຍ. ມັນຫຼາຍໆ ຕາເບິດບໍ່ເຮີ້ຍ? ວ່າກໍຈະຕັດເບິດເລີຍ. ພຸ້ນນະ ປູກມັນເດ້ ກໍຈະຕັດເບິດເລີຍ. ເບິ່ງຜັກຫອມເສີມນີ້ ພໍ່ແມ່ພີ່ນ້ອງ ຈັ່ງແມ່ນມັນງາມນີ້. ອັນນີ້ເປັນກົກຫຍັງເຮີ້ຍນີ້? ເອົາມາແຕ່ນຳໄມ້ ໝາກກົກຫຍັງ? ບີກະທິງ. ກົກບີກະທິງ ດີເບົາຫວານນີ້ເພິ່ນວ່າ ແຕ່ຍັງບໍ່ທັນໄດ້ລອງເດ້ພໍ່ແມ່ພີ່ນ້ອງ. ໃກ້ຊິຮອດຍາມໜາວ ຂະນ້ອຍຊິຕັດໆ ອັນນັ້ນ ຜ່ານໆ ແລ້ວກໍຕາກແດດໃຫ້ມັນແຫ້ງ ຂະນ້ອຍຊິຕົ້ມກິນ. ງາມໆ ຂຶ້ນສອງຕົ້ນ. ກົກບີກະທິງ ຈ້າ. ໂອ້ ແດດຮ້ອນ ເບິ່ງດູນີ້. ກໍຢ່າຕັດຫຼາຍເລີຍ ໄວ້ມັນອັນນັ້ນແດ່. ມື້ໃດເຮົາຊິໄປເອົາເບິ່ງໜໍ່ໄມ້ມາໝອກໄວ້ນີ້. ໜໍ່ໄມ້ເພິ່ນເອົາໄປມັດໃສ່ຜັກຂະແຍງ. ເຮັດໝອກໜໍ່ໄມ້ມ້ຽນ ພໍ່ແມ່ພີ່ນ້ອງ. ຕັດໄດ້ຊາມໜຶ່ງກໍໄດ້ນີ້. ໂອ້ຍ ອັນທີ່ເບິດ ອັນເບິດປີກໍບໍ່ 2 ປີກໍບໍ່ເບິດ. ຕັດແລ້ວມັນກໍປົ່ງໃໝ່ອີກເດ້ ພໍ່ແມ່ພີ່ນ້ອງ. ດອກມັນຈະຕັດເດີ ໄວ້ເອົາແນວມັນ. ຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງເອີຍ ວັນເສົາວັນທິດມາກໍເຮັດນຳຮົ້ວນຳສວນ ເກັບຜັກເກັບຫຍ້າ ຄືພີ່ນ້ອງເຫັນນັ້ນແຫຼະເນາະ. ພໍໄດ້ຖ່າຍໃຫ້ພີ່ໃຫ້ນ້ອງເຫັນ ຢູ່ແຖວໃດກໍເຫັນກັນເບິດ ພໍ່ແມ່ພີ່ນ້ອງ ຮັກແພງກັນຄືເກົ່າຫັ້ນແຫຼະ. ທັງພີ່ນ້ອງອາລາສກາເດີ ຄິດຮອດຄິດເຖິງກັນຄືກັນນັ້ນແຫຼະ ຄົນລາວດ້ວຍກັນ ພໍ່ແມ່ພີ່ນ້ອງ ຮັກແພງກັນ ໄປພຸ້ນກິນປາ ມາພີ້ກິນເຂົ້າ ກໍວ່າໄປເນາະ. ຄິດຮອດຄິດເຖິງກັນນັ້ນແຫຼະ ຄົນລາວເຮົາບໍ່ວ່າຢູ່ໃສ ຄົນລາວຄົນໄທກໍພີ່ນ້ອງດຽວກັນ ພໍ່ແມ່ພີ່ນ້ອງ ຮັກແພງກັນມັນດີທີ່ສຸດ ຮັກກັນໄປນານໆ ພໍ່ແມ່ພີ່ນ້ອງໃນໂລກໃບນີ້ ຖືເປັນພີ່ເປັນນ້ອງກັນ ໄດ້ 4 ນາທີເຮີ້ຍ ບໍ່ໄດ້ວ່າຖືເປັນຜູ້ອື່ນຜູ້ໄກ ຄັນເວົ້າບໍ່ມ່ວນບໍ່ຫຍັງກະຕິຕຽນເຂົ້າມາໄດ້. ຂ້ານ້ອຍບໍ່ມັກເປັນຄົນມັກຄຽດມັກຂົມດອກ ບໍ່ ຖືເປັນກັນເອງ ອ້າຍນ້ອງເຮົາຕິມາ ເຮົາກະມີອັນກຳລັງໃຈພໍ່ແມ່ພີ່ນ້ອງ ໂອ້ ໂຕນີ້ຜິດ ໂຕນີ້ຖືກຫັ້ນນະ. ຄືຖ່າຍໃຫ້ພີ່ໃຫ້ນ້ອງເບິ່ງແຕ່ລະມື້ແຕ່ລະວັນແຫຼະ. ບໍ່ໄດ້ເຮັດຫຍັງດອກພໍ່ແມ່ພີ່ນ້ອງ ກິນເຂົ້າກິນປາ. ຮ້ອນ. ຮ້ອນ. ມື້ນີ້ກໍບໍ່ໄດ້ ປີນີ້ບໍ່ໄດ້ໄປຕຶກປາ ຊື້ປານຳໝູ່ມານັ້ນ ຂໍປັນ ຂໍແບ່ງຫັ້ນນະ ຢາກມາເຮັດປາແດກພໍ່ແມ່ພີ່ນ້ອງ ເອົາມາເຮັດປາແດກກັນໄວ້ກິນນີ້ນະ. ຍາດຕິພີ່ນ້ອງເອົາມາໃຫ້ກໍຄ່ອຍປັນນຳເຂົາ ຄ່ານ້ຳມັນລົດນ້ຳມັນລາງວ່າຊັ້ນຊະ. ຄ່ານ້ຳມັນ ລາວໄປໄກເດ້ ນີ້ລະໄກ. ປາແບດ ປາວໍລາຍ ປາແຄບປີ້ ເອົາມາເຮັດປາແດກ ເພາະວ່າບໍ່ໄດ້ໄປຕຶກປີນີ້ ບໍ່ມີເວລາອີ່ຫຼີເດ້ພໍ່ແມ່ພີ່ນ້ອງ ເມື່ອຍ ມາຕະຫຼາດຕະການກໍບໍ່ໄດ້ຄ່ອຍໄປລະ ມັນເຮັດຫຼາຍຊົ່ວໂມງ 9 ຊົ່ວໂມງ ເມື່ອຍ. ຄືເວົ້າຫັ້ນແຫຼະ ຄັນເຮົາພັກການແລ້ວກະ ເຮົາກໍຢາກພັກຜ່ອນສຸຂະພາບເຮົາແດ່ ເຮົາເຖົ້າແກ່ມາກະເຫື່ອແຮງກໍບໍ່ຄືເກົ່າ ພໍ່ແມ່ພີ່ນ້ອງເອີຍ ມັນກໍຫຼຸດໜ້ອຍຖອຍລົງ. ພໍແລ້ວຕິ ຈະຕັດຫຼາຍ ເອົາໄວ້ໃສ່ອັນນັ້ນແດ່ ເຮັດໝອກໜໍ່ໄມ້. ຄຣິດສະມາດບໍ່ແມ່ນຊິໄປຟອດເວນບໍ່ເອີຍ ໄປເບິ່ງໜໍ່ໄມ້ມາໝອກໄວ້ກິນນີ້. ໂອ້ ໝາກປິ່ນນີ້ກໍ ອັນນີ້ກໍເຄືອໝາກບວບເດີພໍ່ແມ່ພີ່ນ້ອງ ເປັນຫຼາຍຂະໜາດ. ຖ້າເບິ່ງບັດມັນໃຫຍ່ ກໍນີ້ມັນກຳລັງຈັບໄດ້ພໍ່ແມ່ພີ່ນ້ອງ ຕາມຂໍ້ຕາມນ້ຳມັນ ໂອ້ ຖີ່ຂະໜາດ. ແຕ່ມັນຊິນ້ອຍຊິໃຫຍ່ສ່ຳໃດ ມັນຫຼາຍຟັນເນາະ ໂຕສັ້ນໂຕຍາວ ປູກສະຫຼັບຊັບຊ້ອນກັນໄປ. ມີໝາກສະນອຍກໍມີເດ້ ຂະນ້ອຍນີ້ມັກໝາກສະນອຍເດ້ພໍ່ແມ່ພີ່ນ້ອງ ກິນ ໂອ້ ຄັກ ແກງໃສ່ໜໍ່ໄມ້ກໍແຊບ ໝາກສະນອຍນີ້. ໝາກບວບນີ້ຂະນ້ອຍບໍ່ມັກປານໃດ ແຕ່ວ່າເມຍຂະນ້ອຍມັກ. ເບິ່ງໝາກຖົ່ວນີ້ກໍ ໂອ້ຍ ພໍ່ແມ່ພີ່ນ້ອງ ຈະມັນເປັນກະດັກກະດໍ້ ຊອຍຍຳຍ່າງຢູ່. ຢ່ານະ ໃນຫຍັງກໍຢ່ານະ ຕົວໃດເກີດກໍເອົາໄວ້ກິນເບິ່ງ ມັນຊິທົນບໍ່ ຂະນ້ອຍກໍຊິບໍ່ຫຼົກມັນໄດ໋. ກິນໝາກນັ້ນໝາກນີ້ ເອົາມາຖິ້ມໃສ່ເຫງົ້າໄມ້ນີ້ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າຕົ້ນຫຍັງ. ປະໄວ້ລອງເບິ່ງ ປີແຕ່ກ່ອນຂະນ້ອຍຫຼົກຖິ້ມໄດ໋. ນີ້ນະ ຄືປານໃນອີ່ຫຍັງພີ່ນ້ອງ ເມັ້ນມາບອກໜ່ອຍເດີພີ່ນ້ອງເດີ. ອັນນີ້ກໍເຄືອຂອງຫໍ່ເດີ ບອກເພິ່ນນີ້ມາໃບຈັກຊິເປັນໃນ ນີ້ເດ້ ຈັກໃນຫຍັງ ພໍ່ແມ່ພີ່ນ້ອງ ຢ່າຄືອັນໃບອັນໝາກຂຽບ ເນາະ ບໍ່ໄດ້ເອົາໝາກຂຽບມາກິນເດ້. ເບິ່ງ ອັນນີ້ກໍຜັກສະແງະເດີພໍ່ແມ່ພີ່ນ້ອງ ອັນນັ້ນກໍຕົ້ນຄູນ ຄູນເງິນຄູນຄຳ ຄູນເຮືອນຄູນຊານ ເອົາມາປູກມ້ຽນພໍ່ແມ່ພີ່ນ້ອງ. ມາ ຂ້ອຍຊິຖ່າຍເອງ. ເອົາ ຕໍ່ໄປ ມ້ຽນເຮືອນນຳໄດ້ມື້ນີ້ພໍ່ແມ່ພີ່ນ້ອງ. ໂອ້ ພີ່ນ້ອງ ພີ່ນ້ອງວ່າແມ່ນໃບອີ່ສັງ ບອກຂະນ້ອຍແດ່ເດີ ນີ້ນະ ນີ້ນະ ຂະນ້ອຍບໍ່ຮູ້ວ່າແມ່ນຫຍັງ ປີນີ້ເກີດເປັນຫຍ່ອມເປັນຫຍ່ອມຢູ່ນີ້ ກໍແມ່ນຈະເກີດແຕ່ໃນນີ້ລະ ນີ້ ເຫັນບໍ່? ເມັ້ນມາບອກເດີພີ່ນ້ອງ ຄັນວ່າໃບຄູນກໍມັນເປັນແບບນີ້ເນາະ ຕົ້ນຄູນອັນນີ້ ອັນນີ້ບໍ່ແມ່ນນີ້ ແມ່ນບໍ່ຫຼືບໍ່ແມ່ນ ຂະນ້ອຍກໍບໍ່ຮູ້ນີ້ ເມັ້ນມາບອກແດ່ເດີພີ່ນ້ອງ ມັນຕົ້ນອີ່ຫຍັງ? ອັນນີ້ຜັກຂະແຍະນີ້ ປູກນັ້ນ ມັນບໍ່ໃຫຍ່ ຊິໄດ້ແນວຢູ່ບໍ່ນີ້ ກໍແລ້ວແຕ່ລະອັນ ຊິໄດ້ເອົາເຂົ້າໃນເຮືອນໂຕນີ້ ມີຫຼາຍຢູ່ພຸ້ນນີ້ ເກີດໄປຮອດພຸ້ນ ຂະນ້ອຍກໍວ່າມັນມີຫຼາຍຢູ່ ມັນຕົ້ນຫຍັງ ຂະນ້ອຍກໍຍັງບໍ່ຮູ້. ບັກພິກນີ້ແມ່ນບໍ່ ບັກພິກເຊື່ອງໜ່ວຍ ມີໄດ໋ ໜ່ວຍມັນ ຈະວ່າບໍ່ມີໄດ໋ນະ ບັກພິກນະ ມັນເຊື່ອງໜ່ວຍ ເຫັນບໍ່ ມັນກໍມີຢູ່ນະ ບັກພິກຂີ້ໜູນະ ມີຢູ່ ເຮົາບໍ່ທັນໄດ້ກິນເພິ່ນດອກ ບໍ່ແມ່ນຫຍັງດອກ ຂະນ້ອຍກະເດາະໆ ລຽບໆ ໃນສວນຂະນ້ອຍນີ້ລະ. ໂອ້ຍ ຫຍ້າ ກີດກົກບັກເຂືອຂ້ອຍ ນີ້ບັກເຂືອນີ້ ເຂືອຫາມາ ອັນນີ້ເປັນຫຼາຍໆ ເຫັນບໍ່? ບໍ່ມີຫຍ້ານີ້ ຂະນ້ອຍເອົາອັນຂີ້ດິນ ເອົາຜ້າຢາງປົກ. ແຕ່ກ່ອນຂະນ້ອຍປູກບັກພິກເດ້ນີ້ ປູກບັກພິກແຕ່ມື້ນີ້ ປູກໃຫ້ມັນ ເອົາໄວ້ ເອົາອັນຖົງຢາງ ຊື້ຖົງຢາງມາປົກ ແລ້ວກໍມັນຫຍ້າຫຼາຍ. ເບິ່ງຜັກຂະແຍງນີ້ ຂະນ້ອຍຄິດວ່າໃຫ້ຂະນ້ອຍເຮັດຫຍັງດີ? ພີ່ນ້ອງຢາກໄດ້ມາເອົາເດີ ໄປໃສ່ແກງໜໍ່ໄມ້ພີ່ນ້ອງ ນັ້ນດົກແກ່ນສະປອດເຮົານີ້ນະ ມາເອົາເດີພີ່ນ້ອງ ມາເອົາເດີ. ຕັດໄປເທື່ອໜຶ່ງເດ້ ໄດ້ຕັ້ງຫຼາຍຖົງ ຕັກໄປຕາກ. ມາເອົາໄປໃສ່ແກງໜໍ່ໄມ້ເດີພີ່ນ້ອງເດີ. ຫົວຊິງໄຄຂ້ອຍຊິບໍ່ງາມນຳໝາກອຶນີ້ເລີຍນະ ປູກຫຼາຍໆ ໝາກອຶນີ້ຊິຕັດໃບມັນນຳຢູ່ຕາງ ຕາກຜັກຂະແຍງກ່ອນ ຜັກອີ່ຕູກ່ອນເດີ. ຕາກຜັກອີ່ຕູພໍໄດ້ໃບໃສ່ຖະໜອມອາຫານຍາມເຮົາກິນ ຍາມຝົນຫັ້ນນະ. ອັນນີ້ບັກແຂ້ງໄຮ້ໜາມ ບັກແຂ້ງຂົມໄຮ້ໜາມພີ່ນ້ອງ. ໂອ້ ອັນນີ້ກ່ຽວລຳໄປ ດອກມີແລ້ວເດ້ນີ້ ຊິໄດ້ກິນແລ້ວ. ໂຕໃດບຸກຂຶ້ນໄດ້ກໍບຸກຂຶ້ນເດີ. ໃນນີ້ມີຜັກຂາດນຳພ້ອມພີ່ນ້ອງ ຜັກຂາດກໍບຸກຂຶ້ນໄປ ໝາກຖົ່ວ ບັກແປບບຸກຂຶ້ນໄປ. ພຸ້ນ ບັກຖົ່ວກໍກອງອາຍະຢູ່ຂີ້ດິນ. ຄັນໂຕໃດເກັບບໍ່ເຫັນໃນປີໜ້າກໍຫຼາຍຕື່ມອີກ ຫຼາຍກ່ອນເກົ່າອີກ. ອັນຍອດນີ້ຫຍັງ ຍອດເຊີຣີຫວາ ບລູເບີຣີເດ້ ມັນມາປົ່ງຮອດພີ້ຫວາ ພີ້ ແມ່ນເດ້ນີ້ ອີ່ຫຍັງຄືປົ່ງສອດມາຮອດພີ້ຫວາ. ຕາຍ ມັນຈະບໍ່ຫົກເບິດບໍ່ແຊນ. ຂະນ້ອຍກະໃສ່ໝວກອີເທິງພຸ້ນນະ ມັນຮ້ອນ ພີ່ນ້ອງເບິ່ງເດີນີ້ ຮ້ອນໆ. ໂອ້ ເຫື່ອແຕກເຫື່ອແຕນພີ່ນ້ອງ ຮ້ອນຂະໜາດ ຮ້ອນຂະໜາດ ເບິ່ງດູ. ມີແຕ່ຂອງກິນໃນສວນນະ ແລ້ວກໍຊິຕັດຫຍ້າ ກູ້ສວນນີ້ ຕັດກໍວ່າບໍ່ຕັດຍາກບໍ່ ຂະນ້ອຍວ່າຄືວ່າບໍ່ຍາກປານໃດດອກ. ໂອ້ ຮ້ອນຂະໜາດພີ່ນ້ອງ. ຕັດຜັກອີ່ຕູໄດ້ຫຼາຍເຕີບແລ້ວ ຊິໄປລ້າງເອົາເພິ່ງໃສ່ແດດກ່ອນ. ແດດດຽວເດີພີ່ນ້ອງ ຢ່າເພິ່ງຫຼາຍເດີ ເພິ່ງຫຼາຍບໍ່ແຊບ. ວ່າມັນຍົບໆ ແລ້ວກະເອົາມາໃສ່ຖົງໄວ້ຕູ້ເຢັນ ເອົາອອກມາຫອມຄືກັນ ກິນອັນເກົ່າຄືເກົ່າ ບໍ່ປົ່ມບໍ່ເປື່ອຍ ຍັງເປັນໃບຄືເກົ່າເດີ ຜັກອີ່ຕູນີ້ເດີ. ຜັກອີ່ຕູ ຜັກຂະແຍງ ຂະນ້ອຍມັກເຮັດໄວ້ຢູ່ນີ້ ເຮັດໄວ້ຕະຫຼອດ ເພື່ອຫຍັງ ຖະໜອມໄວ້ກິນ ບາດປີໃດເຮົາປູກບໍ່ໄດ້ຫັ້ນນະພີ່ນ້ອງ ມັນມີເດ້ ບາງປີປູກບໍ່ຂຶ້ນກໍມີ ຂະນ້ອຍເຄີຍຖືກມາ. ໂອເຄພີ່ນ້ອງ ເອົາ ໂອ້ ຢູ່ດີມີແຮງເນາະພີ່ນ້ອງເນາະ. ຂໍຂອບອົກຂອບໃຈທີ່ຕິດຕາມ ເອົາ ບາຍພີ່ນ້ອງ.